ສະບາຍດີ ມື້ນີ້ເຮົາຊິພາອ້າຍນ້ອງໄປກວດຢູ່ສະໜາມອະພິໄສນີ້ ເລ່ນໄດ້ບໍ່ ບໍ່ໂຕ ນີ້ນະ ແບບນີ້ ບໍ່ແບບນີ້ ບໍ່ລະ ບໍ່ເນາະ ໂອເຄ ໂອເຄ. ສະບາຍດີ ມື້ນີ້ເຮົາຊິພາອ້າຍນ້ອງໄປກວດຢູ່ສະໜາມຕາດມີໄຊນີ້ ແລ້ວກະເຮືອນນີ້ເປັນຮ້ານອາຫານເນາະ ຊັ້ນໜຶ່ງນີ້ຮ້ານອາຫານ ຊັ້ນສອງກັບຊັ້ນສາມລະເປັນອາພາດເມັນ. ມື້ນີ້ລະກະເຂົາເລີ່ມເຮັດຄານຢູ່ຊັ້ນສາມ ໄປເບິ່ງນຳເຮົາເດີ ມື້ນີ້ເຮົາໄປກວດນຳກັນ. ອ້າຍນ້ອງເຂົາເຮັດກໍຫຼາຍແລ້ວເນາະ ໂອ້ ອ້າຍນ້ອງເຮັດງາມຢູ່. ຕະກີ້ເຂົາເອົາໄປກວດແລ້ວ ຊັ້ນໜຶ່ງກັບຊັ້ນສອງນີ້ ດຽວນີ້ມີແຕ່ເຈົ້າຂອງເຂົາກໍມີທີມງານເອງເດ້ ພີ່ນ້ອງເຂົາກໍເຮັດກໍ່ສ້າງ ແລ້ວກໍໃຫ້ພີ່ນ້ອງເຂົາເຮັດ ເຮົາມີແຕ່ຈ້າງເຮົາເປັນທີ່ປຶກສາເນາະ. ໄປເບິ່ງອ້າຍນ້ອງຄືເຮັດຄານ ເອົ້າ ຈັ່ງໃດແລ້ວ ຊິແລ້ວແລ້ວເນາະ ເຮົາຂຶ້ນຊັ້ນສາມແລ້ວເດ້ ໄປຂຶ້ນຊັ້ນສາມເນາະ ຂຶ້ນກວດເຂົາ. ໂອ້ ລືມຈັບລູກຄ້າມາ ແບບໃໝ່ຮູ້ແລ້ວຕິ? ແບບໂຕຫຼັງຄາ ຫຼັງຄາຊິປ່ຽນແລ້ວ ໄປເຮັດຄືເກົ່າແລ້ວ. ຮະ? ຫຼັງຄາຊິປ່ຽນແລ້ວ ບໍ່ໄດ້ເທພື້ນແລ້ວ. ຕອນນີ້ຊິເຮັດເປັນມຸງກະເບື້ອງ. ຫຼັງຄາບໍ່ ບໍ່ນີ້? ໂດຍຊິແພກ ໂຕຄານຫຼັງຄາບໍ່? ໂຕຫຼັງຄາແຫຼະ. ກະຄານ ຄານມັນບໍ່ເຮັດ ຄານຍັງເຮັດຢູ່ ມີແຕ່ບໍ່ໄດ້ເທຄືເກົ່າ ຄືເກົ່າບໍ່ໄດ້ແລ້ວ ເຂົາປ່ຽນຕະຫຼອດເດ້. ໂອເຄ ເອົາ ມື້ນີ້ຊິໄປປາກວດເຫຼັກເດ້ ເຫຼັກຢູ່ ເຫຼັກພື້ນກັບເຫຼັກຄານ. ດຽວນີ້ເຫຼັກພື້ນມັນຍັງບໍ່ທັນໄດ້ນະ ກະຫາຊິກວດເຫຼັກຄານກ່ອນເນາະ. ເຫຼັກຄານດຽວນີ້ເຂົາເຮັດນີ້ ເຫຼັກນີ້ໂອເຄຢູ່. ເຫຼັກປອກກະ 10 ເຊັນ 10 ເຊັນ ຕາມແບບນັ້ນແຫຼະ 10 ເຊັນ 10 ເຊັນ. ໂຕເຄິ່ງກາງນີ້ 15 ໂອເຄ ໄດ້ຢູ່ ເຂົາເຮັດຖືກຢູ່ ກະນ້ອງເຮັດກະດີ ງາມຫຼາຍ. ຈະໄດ້ໂຕນີ້ ຝາ ໂຕນີ້ຝາກໍ່ເນາະ ຕະກີ້ມັນ ຕະກີ້ເຮັດຊື່ນີ້ ມາໃນບ່ອນນີ້ເຂົາຊິເຮັດເປັນ ໂຕນີ້ຫ້ອງຄົວ ຫ້ອງຄົວ ແລ້ວກໍມັນນ້ອຍແຄບເນາະ ເຮົາເຮັດເປັນເຈີດຈັ່ງຊີ້ເລີຍ. ເວລາເຮັດກໍບິດເນາະ ໂຕເຮັດຊິເຮັດຈັ່ງຊີ້ ຝາກໍ່ມາ ມັນນ້ອຍໂພດ ແຄບໂພດ ເຮົາຕ້ອງເສີມຄານໂຕນີ້ ຄານໂຕນີ້ ນີ້ຊິຮັບຝາເນາະ. ໂອເຄ ໄປກວດມາທາງໜ້ານີ້ ນີ້ໂອເຄຢູ່ ອ້າຍນ້ອງມັດນີ້ ຕາມເຕັກນິກຢູ່ ມີແຕ່ອ້າຍນ້ອງຍັງບໍ່ທັນເສີມເຫຼັກ ເຫຼັກເສີມບໍ່ທັນໃສ່ເນາະ ບາງບ່ອນກໍໃສ່ ບາງບ່ອນບໍ່ທັນໃສ່ ອ້າຍນ້ອງຊິໃສ່ເປັນຫຍັງໂຕນີ້ເນາະ. ບໍ່ຮ້ອນເນາະ. ໂອ້ ສຸດຍອດເລີຍ. ເຮົາດຳເດ້ ເຈົ້າດຳກວ່າ. ແມັດ 50 ແລ້ວ ໂດຍ ບໍ່ຮ້ອນແລ້ວ ໂດຍ ເຢັນ. ຕອນນີ້ມື້ໜ້າກໍຊິດຕິເນາະ ຊິດອອກຕິເນາະ ອະນາໄມອອກ ໂຕນີ້ນະ. ດີແທ້ຊິບໍ່ທັນເຂົ້າແບບໂຕຝາ ຝານີ້ນີ້ ຝາຄານນີ້ ຊິດອອກເລີຍ. ໂຕນີ້ນະ ປູນນີ້ນະ ຂີ້ປູນນີ້ ຈັກໜ່ອຍ. ໂດຍ ຈັກໜ່ອຍເຮົາວ່າໃຫ້ ວ່າໄດ້ໃສ່ແບບນ້ຳຊິດອອກກ່ອນ. ໂດຍ ໂດຍ ເພາະວ່າເຮົາໃຫ້ແຍກອອກເດ້. ໂດຍ ໂດຍ ເອົາອະນາໄມແລ້ວເອົາອອກມາສີດ. ອັນນັ້ນກໍໂອເຄຢູ່ ເຮັດນີ້ ເຮັດຕາມເຕັກນິກເລີຍ. ໄດ້ອີກຈັກມື້ແລ້ວ ແລ່ນໄດ້ໂຕ ນີ້ວ່າ ບໍ່ ໂຕນີ້ພື້ນນີ້ນະ ແບບພື້ນເຮົານີ້ນະ. ບໍ່ ແບບພື້ນນີ້ນີ້. ຍັງໂດນຢູ່ຫວາ? ຊິເທນີ້ຫວາ? ຊິໄດ້ເທນີ້. ໂອ້ ຍັງໂດນຢູ່ເນາະ 2 ອາທິດພຸ້ນນະ. ດຽວນີ້ຈັກຄົນເຮັດ? ສີ່ຄົນ. ສີ່ຄົນ. ຂາວຽກສອງຄົນມາ. ວ່າຂາວຽກຂາເບຍຕິ. ໂອເຄຢູ່ ມັດກໍໂອເຄໝົດ ເຫຼັກປອກກໍໂອເຄ ເຫຼັກເສີມກໍໂອເຄໝົດ. 50 ຍາວໜ້ອຍໜຶ່ງກໍເປັນຫຍັງ ເຮັດຍາວໜ້ອຍໜຶ່ງກໍດີ ດີກວ່າສັ້ນເນາະ ຢາກຍາວໜ້ອຍໜຶ່ງກໍດີກວ່າສັ້ນ. ໂອເຄໝົດ ເຫຼັກເສີມໂອເຄແລ້ວ. ໂຕຊັ້ນສອງເຮົາເທໝົດຈັກຄິວ? ຊັ້ນສອງເຮົາເທໝົດຈັກຄິວ? 22 ຄິວ. 22 ໂອ້ ເປະເລີຍ ຕາມແບບເລີຍເນາະ. ເອົາ ໄດ້ແລ້ວ ເຮົາຊິລົມນຳລູກຄ້າອີກ ຊິບອກແນະນຳໂຕເລື່ອງເຂົາຊິມັດເຫຼັກ ໂຕເຫຼັກພື້ນເນາະ ຊິມັດຈັ່ງໃດຈັ່ງໃດ ເຮົາຊິແນະນຳເຂົາຕື່ມ. ໂຕໃດບໍ່ຄັກບໍ່ແນ່ລະຊິລົມນຳລູກຄ້າອີກ. ໄດ້ລະ. ໂອເຄ ງາມຫຼາຍ ເສັດແລ້ວແລ້ວ ເຫຼັກຄານນີ້.